ໄປເບິ່ງທີ່ສະແດງທົດລອງການສວນສະໜາມປະສານຄວາມພ້ອມທຸກກ້ອນກຳລັງຮອບທີ 1 ເພື່ອກຽມຄວາມພ້ອມໃນມື້ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ໃນວັນທີ 14 ພະຈິກ 2025 ນີ້ ທີ່ສະໜາມຫຼວງໄດ້ມີພິທີສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ປະສານກ້ອນກຳລັງ ປກຊ ປກສ ແລະ ກ້ອນກຳລັງທັງໝົດທີ່ຈະສະແດງສວນສະໜາມຄັ້ງທີ 1 ໂດຍມີສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ພົນເອກ ຈັນສະໝອນ ຈັນຍະລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີລັດຖະມົນຕີ, ຮອງລັດຖະມົນຕີ, ຄະນະນຳກະຊວງ, ບັນດາອະນຸກຳມະການຮັບປະກັນກ້ອນກຳລັງສວນສະໜາມ ພ້ອມດ້ວຍພາກສ່ວນຕ່າງໆກ່ຽວຂ້ອງເຂົ້າຮ່ວມ. ການສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີຄັ້ງນີ້ ເປັນຄັ້ງທີ 1 ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກ, ການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນສວນສະໜາມ ໄດ້ປະສານສົມທົບກັບບັນດາອົງການກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງສະແດງທົດລອງຄັ້ງທີ 1 ເພື່ອກວດກາຄວາມພ້ອມຂອງທຸກກ້ອນກຳລັງທີ່ຈະສວນສະໜາມໃນມື້ວັນຊາດທີ 2 ທັນວາ, ເຊິ່ງໃນນີ້ປະກອບມີກ້ອນກຳລັງ ປກຊ ປກສ ລວມທັງໝົດ 25 ກ້ອນກຳລັງ, ໃນນີ້ ປກຊ 19 ກ້ອນກຳລັງ, ກ້ອນກຳລັງ ປກສ ຫົກກ້ອນກຳລັງ ແລະ ກ້ອນກຳລັງຈາກກະຊວງເຂົ້າຮ່ວມຈຳນວນຫຼາຍກ້ອນກຳລັງ. ການສວນສະໜາມບັນດາກ້ອນກຳລັງຈາກພາກສ່ວນຕ່າງໆ ໃນງານສະເຫຼີມສະຫຼອງວັນສ້າງຕັ້ງ ຂໍອະໄພ ໃນງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີຄັ້ງນີ້ ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືເອົາໂອກາດນີ້ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນປະເທດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ຫຼັງຈາກສຳເລັດການສະແດງ, ບັນດາການນຳກໍໄດ້ສະແດງຄວາມຊົມເຊີຍເຖິງຄວາມອົດທົນພະຍາຍາມຂອງທຸກສະຫາຍທີ່ພະຍາຍາມປັບປຸງບ່ອນທີ່ຍັງຄົງຄ້າງ, ພ້ອມທັງເນັ້ນໜັກໃຫ້ບັນດາຄະນະຮັບຜິດຊອບແຕ່ລະກ້ອນກຳລັງສືບຕໍ່ເອົາໃຈໃສ່ຫຼາຍຢ່າງ, ໂດຍສະເພາະແມ່ນຈັງຫວະທ່າທີຕ່າງໆ, ໄລຍະຫ່າງແຕ່ລະກ້ອນ, ລະດັບການຍົກແຂນຂາຕ້ອງສູງຕ່ຳສະເໝີກັນ, ສຽງເສບກັບສຽງພາກຕ້ອງໃຫ້ເຂົ້າກັນ, ກຳນົດຈຸດແຕ່ລະໜ້າວຽກໃຫ້ລະອຽດຊັດເຈນ ເພື່ອໃຫ້ມີຄວາມເປັນເອກະພາບ ແລະ ງົດງາມ, ພ້ອມທັງຮັບປະກັນບໍ່ໃຫ້ມີຄວາມຜິດພາດ, ສາມາດສະແດງອອກໄດ້ຢ່າງສົມບູນທີ່ສຸດໃນມື້ສະເຫຼີມສະຫຼອງແທ້ ໃນວັນຊາດທີ 2 ທັນວາ ຄົບຮອບ 25 ປີ.